ໄອ້ງາມໆ ນີ້. ລອງຕີຂ້ອຍເບິ່ງ. ໂອ້ ວັບເລີຍບາດນີ້ ຄັກເນາະ. ໂອ້ ດຳເລີຍບາດນີ້ເນາະ. ຕ່າງເກົ່າຢູ່ພີ່ນ້ອງເອີຍເນາະ. ຄັກໆໆ ອັນນີ້ ເອົາ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງເນາະ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ມາພົບມາພໍ້ກັນຢູ່ເຮືອນນ້ອງອາເຈືອງພີ່ນ້ອງເອີຍເນາະ. ໂອ້ ຄືງຽບເຫງົາແທ້ອັນນີ້ເນາະ. ພາກັນໄປທາງໃດເບິດອັນນີ້ເນາະ ເຫັນແຕ່ນ້ອງຮັງຜູ້ດຽວ. ໂອ້ຍ ສະບາຍດີນ້ອງ. ໂດຍ ສະບາຍດີເດີ. ໂດຍ ອາເຈືອງໄປໃສນີ້? ໄປຢູ່ເຮືອນແມ່ຍ່າ. ໄປແຕ່ດົນແລ້ວ? ຫາກໍໄປ. ເອົ້າ ຂໍອະນຸຍາດແດ່ເນາະ. ພະລັກນ້ອຍເດ? ຢູ່ເຮືອນ. ຢູ່ເຮືອນ. ໂດຍ. ໄປສ່ຽງເອົາບໍ່? ໂດຍ. ພີ່ນ້ອງ ເປັນແນວໃດໂທລະສັບໃໝ່? ຫຼິ້ນໂອເຄຢູ່ບໍ່? ໂດຍ. ໂອເຄ. ເຟສບຸກກໍມີຮຽບຮ້ອຍແລ້ວເນາະ? ໂດຍ. ພີ່ນ້ອງເອີຍ ແລ້ວແລ້ວບໍ່ນີ້? ໂອ້ ຍັງຢູ່ເນາະ. ຍັງ. ຫາກໍໄດ້ຢູ່ ໜຶ່ງ ສອງ ສາມ ສີ່ ຫ້າຕົ້ນນີ້ ພີ່ນ້ອງເອີຍເນາະ. ໂດຍ. ໃຄແນ່ແຕ່ດິນມັນອ່ອນເນາະ ຮັງເນາະ. ໂດຍ. ດິນມັນບໍ່ອັນນັ້ນປານໃດພີ່ນ້ອງ ດິນບໍ່ແຂງ. ແຕ່ດິນແຂງນີ້ ໂອ້ ຂຸດນານແລ້ວເດ້. ອ່ອນດິນ. ດິນມັນອ່ອນຢູ່ເນາະ. ໂດຍ. ປູກຫຍັງກໍງ່າຍແລ້ວບັດນີ້ເນາະ. ໂດຍ. ເພາະວ່າມັນອັນນີ້ແລ້ວເດ້ພີ່ນ້ອງເອີຍ ມີຮົ້ວມີຫຍັງແລ້ວເດ້ເນາະ. ໂດຍ. ເຈົ້າຊ່ຳຊິປູກບັດນີ້ເນາະ ເຈົ້າຄົນມັກປູກຢູ່ແລ້ວ. ໂດຍ. ລະປູກນີ້ພີ່ນ້ອງເອີຍເນາະ ຕົ້ນໝາກເລັ່ນ ຕົ້ນໝາກເຜົາ ໝາກພິກນີ້ ໃນອະນາຄົດນີ້ກະໄດ້ກິນໝາກໝົດແລ້ວນີ້. ໂດຍ. ຕົ້ນ ໂອ້ ມີຫຼາຍຕົ້ນຢູ່ພີ່ນ້ອງເອີຍ. ໝາກຖົ່ວເປັນແລ້ວບໍ່ ໝາກຖົ່ວ? ເປັນແລ້ວໝາກຖົ່ວ. ໝາກແຕງກິນຈັກເທື່ອແລ້ວ ໝາກແຕງ? ຕະຫຼອດ ພະລັກກິນ. ກິນຕະຫຼອດເລີຍ. ພະລັກກິນໄດ້ບໍ່? ໄດ້ ລາວກິນ. ມັນອ່ອນເນາະ. ໂດຍ. ແຂ້ວລາວກໍມີແຫຼະພີ່ນ້ອງເນາະ. ໂດຍ. ກໍເລີຍອັນນັ້ນເນາະ ກິນໄດ້ເນາະ. ໂດຍ. ພາກັນລົງມືແຕ່ເຊົ້າພຸ້ນບໍ່? ໂດຍ. ບໍ່ໄດ້ໄປໃສຕິເຈົ້າມື້ນີ້? ໂດຍ ເຮັດນີ້ ເຮັດນີ້ໃຫ້ມັນແລ້ວກ່ອນເນາະ. ໂດຍ. ເຈືອງລາວບໍ່ໄດ້ໄປໃສບໍ່? ບໍ່ ເຮັດອັນນີ້ກ່ອນ. ເຮັດອັນນີ້ໃຫ້ມັນແລ້ວກ່ອນຕິ. ໂດຍ. ເປັນແນວໃດລົດໃໝ່? ຮັບເພິ່ນມາໃໝ່ ຝັນກ່ຽວກັບເພິ່ນຢູ່ບໍ່? ບໍ່ ເຮົານອນບໍ່ຝັນຫຍັງ. ສະໝ້ອຍເລີຍ. ໂດຍ. ສົງໄສເມື່ອຍຂຸດລາກຫົວເມື່ອວານນີ້ເນາະ. ໂດຍ. ແມ່ນນະ ເຈືອງເພິ່ນໄປອັນນະ ເພິ່ນໄປເຮືອນແມ່ເພິ່ນ. ອັນນີ້ ອັນເຮັດໃໝ່ບໍ່ນີ້ນະ? ໂດຍ. ອັນແກ່ກ້ວຍຫວານີ້ນະ? ໂດຍ. ແມ່ນບໍ່? ໂດຍ. ໂອ້ ເລື່ອງໃກ້ຊິຕຸດຈີນນີ້ ເຂົາເຈົ້າບໍ່ໄດ້ຈ້າງໄປຂົນກ້ວຍບໍ່? ບໍ່. ຫຶ? ຍັງ ລາວບໍ່ໄດ້ຈ້າງ. ຫຼືວ່າມີຄົນມາບອກວ່າ ໄປຂົນກ້ວຍຂົນຫຍັງໃຫ້ແດ່ ບໍ່ມີບໍ່? ບໍ່ມີ. ຕຸດຈີນນີ້ວັນທີ 10 ກວ່າໆເດ້ພີ່ນ້ອງເອີຍເນາະ. ໂດຍ. ຄົນຫວຽດນີ້ເຂົາເຈົ້າກໍສະເຫຼີມສະຫຼອງແລ້ວ ບາງຄົນກໍກັບບ້ານ. ໄດ້ລົດໃໝ່ແລ້ວ ກຳນົດຊິເມືອບ້ານມື້ໃດບັດນີ້? ເມືອບ້ານເກີດ ບ້ານແມ່. ຍັງ. ບໍ່ໄດ້ເອົາລົດເມືອໃຫ້ເພິ່ນເບິ່ງນຳບໍ່? ຍັງ ເຮົາຕັດຫຍ້າ. ຮະ? ຍັງ ເຮົາຕັດຫຍ້າ. ອໍ ຕັດຫຍ້າໃຫ້ມັນແລ້ວກ່ອນບໍ່? ໂດຍ. ແລ້ວຕັດຫຍ້າລະໄປສົ່ງນາງສຽງ. ໄປເລີຍ. ໄປສົ່ງນ້ອງ. ໂດຍ. ນີ້ເຮົາຍັງຕັດຫຍ້າ. ຫຍ້າເປັນແບບໃດຫັ້ນເນາະ? ແບບ ຫຍ້າເປັນແບບນີ້ບໍ່? ແບບ ອັນເດ ເປັນເລົາໆແບບນັ້ນບໍ່? ໂດຍ ແບບຊ່ວງນີ້ກໍຊ່ຳນີ້ແຫຼະ ຂຶ້ນໄປ ສູງຊ່ຳນີ້. ສູງມັນ ບໍ່ ເວົ້າຫຍ້າໃຫ້ມັນເປັນຫຍ້າແບບເປັນດອກແບບນັ້ນບໍ່ ແມ່ນບໍ່? ເຮົາປູກສວນກ້ວຍຕອນນັ້ນ. ຫຶ? ເຮົາປູກກ້ວຍນະ. ຄືແບບເຈົ້າຕັດຫຍ້ານີ້ ຕັດຫຍ້າຫຍັງ? ຕັດຫຍ້າສວນກ້ວຍບໍ່? ໂດຍ ຕັດຫຍ້າສວນກ້ວຍ. ຕັດຫຍ້າເຂົ້າແລ້ວກໍໃສ່ນາພ້າ ໃສ່ນາພ້າ. ແຕ່ຊ່ວງນີ້ຕັດຫຍ້າສວນກ້ວຍໃຫ້ມັນແລ້ວ ແລ້ວຈັ່ງມາສົ່ງເອົາຊຽງ. ໂດຍ. ກ້ວຍໃຜ? ກ້ວຍເຮົາ. ກ້ວຍເຈົ້າເອງ? ໂດຍ ເຮົາປູກແຕ່ຕອນນັ້ນ. ເປັນໝາກແລ້ວ? ຍັງ. ຫຼາຍບໍ່? ຍັງ ເຮົາປູກ. ຫຼາຍເຕີບບໍ່? ຫຼາຍ ບໍ່ຫຼາຍປານໃດ. ຊ່ຳບໍ່ນີ້? ສວນນ້ອງສອນນີ້ຊ່ຳບໍ່? ໂດຍ. ໄກບໍ່ນ້ອງ? ໄກ ບ່ອນຈຶ່ງໄປເອົາຟືນກັບເອົາຊຽງ. ໂອ້ ຢູ່ບ່ອນນັ້ນພຸ້ນ. ໂດຍ. ແລ້ວຕັດນະ. ໂອ້ ຍັງບໍ່ພໍບໍ່ນີ້ນະ? ຍັງບໍ່ເລິກບໍ່? ເລິກພໍດີ. ຮະ? ຂຸດເລິກຫຼາຍກໍໂຢ ໂອ້ ມັນຊິຕ່ຳເດ້ເນາະ. ພໍດີ. ແຊມຂຸມນີ້ເປັນຈັ່ງໃດ? ຂຸມນີ້ກໍຊ່ຳນີ້ເນາະ. ໂດຍ. ຂຸດຄູ່ມື້ ເອີຍ ຂຸດຄູ່ມື້ວ່າຊັ້ນ ເມື່ອວານນີ້ກັບມື້ນີ້ເນາະ. ໂດຍ. ເມື່ອວານນີ້ ມື້ ນີ້ ຍັງເຫຼືອອີກປະມານໜຶ່ງຂຸມສອງຂຸມ ປະມານສ່ຳນັ້ນ ດຽວກໍແລ້ວເນາະ. ໂດຍ. ມັດແຂນແລ້ວບໍ່ລົດໃໝ່ນະ? ຍັງ. ແຕ່ວ່າມັດແຂນເພິ່ນແຫຼະ. ຍັງ. ມັດແຂນຮັບສະມາຊິກໃໝ່ແລ້ວ. ໂດຍ. ເດ້ ມາແລ້ວບໍ່? ໂອ້ ມາແລ້ວ ມາແລ້ວ ໄປກັບ ເພິ່ນໄປຜູ້ດຽວເພິ່ນບໍ່? ໄປຜູ້ດຽວເພິ່ນ. ອໍ ເອົ້າ ລາວໄປ ໄປເຮືອນອັນແມ່ແລ້ວເດ້ ມາແລ້ວ. ພໍ່ມາ. ມາແລ້ວ ມາແລ້ວເນາະ. ໂດຍ. ບ່າວຈັນຕັດຜົມລາວ. ຫຶ? ຕັດແລ້ວບໍ່? ຕັດແລ້ວແລ້ວບໍ່? ໂດຍ. ຕັດແລ້ວ. ໂອ້ ຫຼໍ່ເດ້ບາດນີ້. ມາແລ້ວເຈືອງ ໃສ່ ໂອ້ ມາແລ້ວ. ເອົ້າ ໃໝ່ຄັກອີ່ຫຼີຫຼໍນີ້ເນາະ. ມາ ໃຫ້ນ້ອງເພິ່ນຂຸດອັນນີ້ກ່ອນຈັກບາດ ໄປເບິ່ງອັນຄົນໃໝ່ກ່ອນ ລົດໃໝ່ຄົນໃໝ່ເນາະ. ໂດຍ ເອີຍ ຂັດໃໝ່ໝົດເລີຍນີ້ເນາະ. ໂດຍ ສະບາຍດີເດີເນາະ. ໂດຍ ສະບາຍດີທາງບ່າວບຸນເນາະ. ໂດຍ ໂອ້ ຫຼໍ່ຄືພິລຶກແທ້ນີ້ ເນາະ. ໃໝ່ດີຫຼໍ່ນີ້ ຫຼໍ່ນີ້. ອໍ ເຫຼື້ອມມາບໆເນາະ. ຂັດໃໝ່ບໍ່ນີ້ນະ? ໂດຍ. ລ້າງເນາະ. ປ້າ ພີ່ນ້ອງເອີຍ ຂັດໃໝ່ພີ່ນ້ອງເອີຍ. ອ່ຽມຄັກເດ້ ລົດອາເຈືອງນີ້ ງາມແຮງນີ້. ໄປຕັດຜົມມາໃໝ່ບໍ່ນີ້? ໂດຍ. ຍັງບໍ່ໄດ້ອັນນີ້ຢູ່ພີ່ນ້ອງ ຜົມຍັງຕິດເສື້ອຢູ່. ໂດຍ ຍັງບໍ່ໄດ້ອາບນ້ຳ. ຊ່າງໃດຕັດນີ້? ບ່າວຈັນ. ຊ່າງຈັນ. ໂອ້ ປ່ຽນຫຼັງຄາໃໝ່. ປ່ຽນຫຼັງຄາໃໝ່. ໂດຍ. ຊີ້ລະຄືບາດນີ້ເນາະ. ຄັກແຫຼະ ເຂົ້າກັບລົດລະບາດນີ້. ໂດຍ ມັກ ເພາະວ່າຄືເຈົ້າຢູ່ເດ້ຊົງນີ້ເນາະ. ໂດຍ. ຄືຖາມເມຍລະບໍ່? ຖາມເມຍລະບໍ່ຊົງຜົມ? ໂດຍ. ງາມບໍ່? ງາມລະວ່າ. ບໍ່ ນ້ອງຮັງ ຊົງເກົ່າຊົງໃໝ່ ໂຕໃດຄັກ? ຮະ? ນີ້ຊົງໃໝ່ ງາມຊົງໃໝ່ລະວ່າ. ຂີ່ເປັນແນວໃດນ້ອງລົດນະ? ໂອເຄຢູ່ບໍ່? ໂດຍ ມ່ວນ. ແດງປາບມາຍາມແຕ່ໄກພີ່ນ້ອງເອີຍເນາະ. ຄັກ ລົດເພິ່ນແດງວະ ເປັນເຊີງເຊີງມາ ຈາດສະບັດສວຍດີ. ໂອ້ ແຕ່ຍັງຄ້າງຢູ່ບໍ່? ໂດຍ. ເຊົາແລ້ວບໍ່ແຕ່? ແກະບີບແຕ່ມັນເຊົາແລ້ວບໍ່? ຍັງ. ອໍ ນີ້ເດ້ ມັນຝືດໝ່ອງນີ້ ມັນຝືດ ມັນຝືດຊື່ໆນີ້ ນີ້ ນີ້ ນີ້ມັນຝືດນີ້ເດ້ ເດ້ ມັນຝືດນີ້ ນະ ມັນຝືດ ນີ້ມັນຢອດເອົາກໍໄດ້ເນາະ ເນາະ. ອັນນີ້ມັນຢອດເອົາ ສ່ຳນີ້ບໍ່ເປັນຫຍັງດອກແກ ມັກແຕ່ສຽງມັນນີ້ແຫຼະ. ໂດຍ. ເນາະ ລັ່ນຄັກອີ່ຫຼີ. ໂອ້ ເສຍດາຍ ຢາກຂີ່ ຮະ? ຢາກຂີ່ຫຼາຍກໍເສຍດາຍ. ຮະ? ຢາກຂ ຂີ້ຫຼາຍເສຍດາຍ. ເດັກກໍສະດິດເນາະ ຕຸ້ມຫົ່ມນອນຢູ່ເຮືອນ. ຕຸ້ມເພິ່ນມ້ຽນແຫຼະ ອັນນີ້ບໍ່ຢາກຂີ່ກໍໄດ້. ເພາະວ່າຢ້ານເສຍດາຍ ຄວາມໝາຍວ່າໄດ້ລົດໃໝ່ ຢາກທະນຸຖະໜອມນະ ຄວາມໝາຍ. ແມ່ນໆໆໆ ແບບວ່າເກົ່າໜ້ອຍໜຶ່ງກໍບໍ່ໄດ້ນະ ນີ້ຖືກຫຍັງໜ້ອຍໜຶ່ງກໍເຊັດຢ່າງດຽວ. ໂດຍ. ຂອງໃໝ່ຊິເປັນແນວນີ້ພີ່ນ້ອງເອີຍເນາະ ເພາະວ່າໃຜຊື້ລົດມາເນາະ ບ່າວບຸນເນາະ ແຕ່ວ່າມັນໃໝ່ເດ້ ເຮົາກໍຖືກໝ່ອງໃດໝ່ອງໜຶ່ງກໍ ໂຢ ກໍບໍ່ຄັກປານໃດພີ່ນ້ອງເອີຍເນາະ. ມື້ເຊົ້ານີ້ບໍ່ແມ່ນລ້າງບໍ່? ບໍ່ ວານນີ້ລະ. ເມື່ອວານນີ້ບໍ່ເຈົ້າລ້າງ? ໂດຍ. ມັນລ້າງອີກແຫຼະຈັ່ງ. ໂອ້ ລ້າງຫຼາຍສີຕົກໄດ໋ເນາະ. ເບິ່ງຄົນນີ້ ຄົນຮັກລົດແພງລົດຢູ່ນີ້ພີ່ນ້ອງເອີຍ ແພງສິ່ງຂອງຢູ່ນຳຕຽງເພິ່ນນີ້. ໂອ້ ຂ້ອຍມີຢູ່ ນ້ຳຢາ ນ້ຳຢາ ຂັດເງົານີ້ ຂັດເງົາບໍ່? ໂດຍ. ເອົາເຫຼື້ອມມາບາບໂລດເນາະ. ເອົາບໍ່ນ້ອງຈຽງ ລອງຂັດເບິ່ງກ່ອນ. ມີລົດໃຫຍ່ຂ້ອຍເອົາມາຂັດລົດໃຫຍ່ຂ້ອຍຫັ້ນແຫຼະ. ລອງເບິ່ງເນາະ ຂັດເງົາເນາະ ໃຫ້ມັນເຫຼື້ອມເນາະ ເຫຼື້ອມກວ່າເກົ່າ. ຂັດເງົາແນວນີ້ເຫຼື້ອມມາບໆເລີຍ. ໂດຍ. ເພິ່ນແພງລົດມັກລົດ ລອງຂັດເບິ່ງພີ່ນ້ອງ. ນີ້ ໃສ່ສີດຳນີ້ຊິເປັນເງົາເລີຍໄດ໋ນີ້ ຂັດຕົວນີ້. ໂດຍ. ເງົາເລີຍເນາະ. ອັນນ່າ ຂີ່ໄປຮອດໃສແລ້ວນີ້? ຍັງ ຮອດແລ້ວບໍ່ ບ້ານດົງ? ໂດຍ ໄປແລ້ວບ້ານດົງ. ໂອ້ ບ້ານດົງໄປແລ້ວເນາະ. ໂດຍ. ຈັກໜ້ອຍຂີ່ເມືອບ້ານແມ່ເຖົ້າໄດ້ ຈັກໜ້ອຍເມືອໃຫ້ແມ່ເຖົ້າເບິ່ງແລ້ວນີ້ເນາະ. ແມ່ເຖົ້າຍັງບໍ່ຮູ້ຊ້ຳບໍ່ຈັກວ່າລູກເຂີຍມີລົດຈັກຄັນໃໝ່. ໂດຍ ຍັງ. ໂອ້ ເມືອລາວວ່າຂີ່ລົດໃຜມາ ລາວວ່າໂລດແຫຼະນີ້ເນາະ. ໂດຍ. ພີ່ນ້ອງເອີຍ ຍີ່ຫໍ້ຮອນດ້າມັນສຸດເທົ່ານັ້ນແຫຼະເນາະ. ຕັ້ງແຕ່ເຄີຍຊື້ລົດ ອັນນັ້ນ ມານີ້ພີ່ນ້ອງ ເຈົ້າເບິ່ງນ້ຳມັນເຄື່ອງມັນຫັ້ນແຫຼະເນາະ. ໂດຍ. ລົດມືສອງ. ແມ່ນ. ໄປປ່ຽນໂລດເນາະ ໄປປ່ຽນອອກໂລດ. ໂດຍ. ເນາະ ເພາະວ່າເຮົາບໍ່ຮູ້ວ່າມັນຂີ່ໂດນປານໃດ ມີແຕ່ປ່ຽນ ປ່ຽນອອກ ເຮົາຈັ່ງຊິຮູ້ວ່າເຮົາປ່ຽນເດືອນໃດຫັ້ນນະ. ແມ່ນ ສຳຄັນ ສຳຄັນຕົວນີ້ແຫຼະ. ໂດຍ. ປັດໄຈຫຼັກຄື ແມ່ນ ຫົວ ເອີຍ ບໍ່ແມ່ນ ນ້ຳເລືອດມັນນະ ເວົ້າງ່າຍໆ ເລືອດ ປ່ຽນເລືອດ ປ່ຽນເລືອດໃຫ້ເພິ່ນໃໝ່ພີ່ນ້ອງເອີຍເນາະ. ມັນຊິຂີ່ມ່ອນ ແມ່ນ. ຄັກເລີຍເນາະ. ໂອ້ຍ ຊື້ມື້ຄືນນີ້ພີ່ນ້ອງເອີຍ 04 ອອກຫຍັງມື້ຄືນນີ້? ອອກ 05 ນີ້. ໂດຍ. ບໍ່ ຂ້ອຍວ່າແລກໆ ຂ້ອຍໄປເບິ່ງອັນໂຕທີ່ອອກທິດກ່ອນເດ້ 89 ຂ້ອຍວ່າ ໂອ້ຍ ລືມຊື້ ຂ້ອຍວ່າ. ເພາະວ່າເລກລາວເຮົານີ້ຊິຊື້ເລກ 04 04 84 94 ຂ້ອຍຊື້ໂຕນີ້ ມັນອອກ 05 45 85 ຂ້ອຍຊື້ 8 54 ອອກ 85. ໂອ້ຍເນາະ ນີ້ພີ່ນ້ອງເອີຍ ບໍ່ໄດ້ຊ້ຳ ເສຍດາຍຈ້ອຍໆ ເສຍດາຍຈ້ອຍໆ. ຂ້ອຍມີຢູ່ ເອົາລອງມາຂັດເບິ່ງບໍ່? ຂັດ ຂັດບໍ່? ໂດຍ. ເອົາມາລູບໆໃສ່ນີ້ ເງົາແວບເລີຍນີ້. ຢາກໄດ້ແບບເກົ່ານີ້ແຫຼະ. ເອີ ເກົ່າເນາະ. ໂດຍ ແບບ ມັນເຫຼື້ອມເດ້ ເວລາເຮົາຂັດມັນເຫຼື້ອມ ເຫຼື້ອມເງົາ ເງົາແຮງ. ແມ່ນ ເກືອບເງົາ ແບບໂຕເຄືອບເງົາເດ້ ບຳລຸງ ເຄືອບເງົາ ບຳລຸງ ບຳລຸງສີ ບຳລຸງສີ. ເອົາຂັດລອງເບິ່ງກໍບໍ່ເສຍຫາຍໄດ໋ເນາະ ເອີຍເນາະ. ໂດຍ. ລອງເບິ່ງເນາະ ນີ້ເອົາມາຂັດໝ່ອງນີ້ນີ້ ເຈີງນີ້ ນີ້ໆ ໝ່ອງມັນ ອັນນີ້ເນາະ. ໂດຍ. ຂັດນີ້ອອກເລີຍ ຂັດນີ້ໆ ໄປລອງເບິ່ງດູ ບ່າວບຸນ. ໂດຍ. ເອົາມາລອງເບິ່ງ. ມາລອງໃຫ້ໄດ້. ໂດຍ. ອອກແລ້ວຕົວນັ້ນ ຂັດແຕ່ຕົວນີ້ແຫຼະ. ແມ່ນ ຂັດໃຫ້ມັນເຫຼື້ອມໆ ໜ້ອຍໜຶ່ງເນາະ ນີ້ເນາະ ເພາະວ່າອັນ ຢ້ານແບບວ່າເພິ່ນມີຍຸງມີຢາງເນາະ. ໂດຍ. ຕິດແດ່ໜ້ອຍໜຶ່ງຫັ້ນນະ. ຕານີ້ຄັກອີ່ຫຼີນີ້ພີ່ນ້ອງເອີຍເນາະ ຕາສີ. ໂດຍ. ເບິ່ງໄມເພິ່ນ ໂອ້ ໄດ້ຫາກໍໄດ້ 4000 ເນາະ. ອໍ 4000 ພີ່ນ້ອງເອີຍເນາະ ກໍບໍ່ໄດ້ຫຼາຍເນາະ ບໍ່ຮອດ 5-6,000 ຊ້ຳ. ມື້ຄືນນີ້ເອົາໄວ້ຢູ່ໃສເຈຍ? ໄວ້ຢູ່ຫ້ອງນ້ຳ. ອັນນີ້ເຈົ້າຊື້ມາຕິດທາງບ່ອນໃດສານີ້ນະ? ວານນີ້ເຮົາຊື້. ອໍ ອັນນີ້ນີ້ໄດ໋. ໂດຍ. ຊື້ມາຕິດເອງເນາະ. ໂດຍ. ຄືບັດນີ້ ພີ່ນ້ອງເອີຍເນາະ ເອົາໄວ້ຫ້ອງນ້ຳແລ້ວກໍລັອກອັນນັ້ນມານຳເນາະ. ໂດຍ. ດີແລ້ວລາວຍັງມີຫ້ອງນ້ຳພີ່ນ້ອງເອີຍເນາະ ຖືກຈັງຫວະລາວມີຫ້ອງນ້ຳຫ້ອງໃນພໍດີເລີຍ. ໂດຍ. ແລ້ວກໍລົດຄັນໃໝ່ມາ ແລ້ວກໍເອົາຂຶ້ນໄວ້ຢູ່ນີ້. ຄັນວ່າຢູ່ກ້ອງຕາລ່າງກໍມັນເດັ່ນເກີນໄປເນາະ ເຈີງເນາະ. ໂດຍ. ແຕ່ວ່າມັນມືດມັນຫຍັງຫັ້ນນະພີ່ນ້ອງເອີຍເນາະ. ບັດລາວມີຮົ້ວກໍຊິງ່າຍຂຶ້ນກວ່າເກົ່າຢູ່ພີ່ນ້ອງ. ບັດ ປິດອ້ອມຮົ້ວແລ້ວຮຽບຮ້ອຍເນາະ. ໂດຍ. ມັນກໍຊິປອດໄພຂຶ້ນພີ່ນ້ອງເອີຍເນາະ. ມື້ນີ້ຄືຊິແລ້ວຢູ່ມື້ນີ້ເນາະ. ໂດຍ. ເຮັດອັນນີ້ເນາະ. ແລ້ວ ໂດຍ. ເອົາມາຂັດເບິ່ງອັນນີ້. ນີ້ໆ ຂັດໂຕທີ່ວ່າມັນເປັນຮອຍໜ້ອຍໜຶ່ງນີ້ນະ ທີ່ມັນເປັນຮອຍເລັບແມວ ຂີດໆ ລົງ. ໂດຍ. ກໍລອງເບິ່ງດູ ເອົາຜ້າມາ. ເອົາຜ້າ ຜ້ານຸ້ມໆເດີ ຜ້ານຸ້ມໆ. ໂອ້ ມີບ່ອນ ນີ້ ໂອ້ ນີ້ແຫຼະ. ແກະໆ ເອົາຕົວນີ້ອອກ. ແນວແກະມັນແຂງນະ ຂັດຮອຍຂົນແມວ ແມ່ນບໍ່? ຮອຍເລັບແມວ. ຮອຍເລັບແມວມັນຂ່ວນມັນຫຍັງ. ແມ່ນ ຄືກັນນີ້ ໃສ ຕົກແລ້ວ. ມັນບໍ່ແລ້ວກໍລ້າງເອົາແຫຼະ. ລ້າງເອົາ. ເອົາວາງໄວ້ກ່ອນ ວາງໄວ້ພຸ້ນ. ຕົວນີ້ກາໜ້າ ໃຊ້ຕົວໃດ? ນີ້ໆ. ເອົາຕຸ້ຍ ເອົາຕຸ້ຍ ຕຸ້ຍໃສ່ ຕຸ້ຍໃສ່ ລູບໆໃສ່ ນີ້ຫວາ? ໃສ່ໜ້ອຍກໍໄດ້ ພໍໄດ້ ພໍກ່ອນ. ພໍກ່ອນ. ນີ້ ເຮົາຈະລອງຂັດເບິ່ງ ໃຫ້ຖືໃຫ້ ຂັດລູບໃສ່ນົມກໍ ຂັດແບບນີ້ຫວາ? ຂັດ ຄົດຂັດໂລດ ແຖວໝ່ອງມັນດຳໆນະ. ອອກຢູ່ເນາະ. ຫັ້ນເດ ມັນກໍໄດ້ ຮອຍເລັບແມວຍັງຫາຍໄດ້ອາຈານເອີຍ. ພວກດຳໆເດີມ ຕອນຂ້ອຍມີລົດກໍນ້ຳຢາຂ້ອຍຊື້ມາສະໜັ່ນຫວັ່ນໄຫວຂ້ອຍກໍໄດ້. ແນວນີ້ກໍຍັງຢູ່. ແມ່ນ ຂັດມັນຈຶ່ງເອົາ ເດ້ ມັນເລີ່ມ ມັນອອກແລ້ວເດ້ຮະ ໂຕທີ່ວ່າມັນດຳໆນະ. ອັນເດ້ ມັນເລີ່ມອອກແລ້ວ. ຄວາມຈິງມັນຕ້ອງມີ ເພິ່ນຊິມີເຄື່ອງປັ່ນຢູ່. ປັ່ນແລ້ວວີບ ພວກຂັດເດ້ ເຄື່ອງຂັດນະ. ອໍ ແມ່ນໆໆ ໂອ້ ໄດ້ອອກຫຼາຍເຕີບ ກໍອອກຢູ່ ແລ້ວບັດນີ້. ອອກຢູ່ ຫັ້ນເດ້ ຫັ້ນເດ້ເນາະ. ຫັ້ນເດ້ ມັນອອກແລ້ວ. ນີ້ ໃສ່ແຮງໜ້ອຍໜຶ່ງ ເພາະວ່າມັນເປັນຮອຍ. ໂດຍ. ລົດມືສອງພີ່ນ້ອງ ໄດ້ສ່ຳນີ້ກໍ ໂອ້ ຖືວ່າສຸດຍອດແລ້ວເນາະ ສ່ຳມືໜຶ່ງແຫຼະພີ່ນ້ອງເອີຍ. ເຫັນບໍ່ ເຫັນບໍ່? ມືໜຶ່ງ. ໂດຍ. ພວກເປັນຢາງມາຕົງມາຕອຍຕິດນີ້ອອກ ຢາງມາຕອຍຫຍັງ ໂຕນັ້ນເດ້ ສະ ມັນຫຍັງ ສີດຫຍັງນັ້ນນະ? ຕ້ອງໃສ່ຜ້າ. ຮະ? ຈັ່ງໃດຮະ? ໂຕນັ້ນສີດຫຍັງນະ? ສີດເງົາເດ້ ເຄືອບເງົານີ້. ເຄືອບດູ ເຄືອບໂຕທີ່ວ່າມັນ ໄອ້ງາມໆນະ. ລອງຕີຂ້ອຍເບິ່ງນະ. ເງົາທີ່ຂ້າງຫຼັງ. ໂອ້ ວັບເລີຍບາດນີ້ ຄັກເນາະ. ນີ້ ໂອ້ ດຳເລີຍບາດນີ້ເນາະ. ຕ່າງເກົ່າຢູ່ພີ່ນ້ອງເອີຍເນາະ. ຄັກໆໆ ອັນນີ້ໂຕໃໝ່ ໂຕໃໝ່ເງົາ ອັນນີ້ໂຕເກົ່ານີ້ພີ່ນ້ອງເອີຍ. ໃສ່ສີນີ້ຕ່າງກັນເຫັນບໍ່? ເນາະ ແຕກຕ່າງກັນເນາະ. ໂອ້ ຄັກເລີຍ ເຫັນບໍ່? ດຳແມັບໂລດນີ້ ດຳເລີຍ. ໂດຍ ເຫັນບໍ່ເຈືອງ? ໂດຍ. ຄັກບໍ່ບາດນີ້? ນີ້ ລົດເຈົ້າແຮ່ງເຫຼື້ອມມາມະບາດນີ້. ໂອ້ ງາມ ເຫຼື້ອມດີເນາະ. ນີ້ເປັນເງົາ ເຄືອບເງົາເດ້ ຕ່າງກັນບໍ່? ຕ່າງ ຕ່າງ ຕ່າງ. ໂດຍ ຕ່າງກັນ. ອັນນີ້ໂຕໃໝ່ ອັນນີ້ໂຕເກົ່າເນາະ. ອັນນີ້ໂຕເກົ່າມັນຊິແບບບໍ່ເຫຼື້ອມປານໃດພີ່ນ້ອງ ບໍ່ເງົາປານໃດເນາະ. ແມ່ນ ອັນນີ້ເງົາແລ້ວ ບາດນີ້ເງົາແລ້ວ ໂຕນີ້ ເງົາເລີຍ ເງົາວັບເລີຍ. ລອງເບິ່ງ ໂດຍ ໃຫ້ຂັດຊື່ໆເດ້ ບໍ່ໄດ້ໃຫ້ເດ້ນີ້. ໃຫ້ເຈົ້າລອງຊື່ໆເນາະ ລອງເບິ່ງນ້ຳຢາເດ້. ເດ້ ແຖວນີ້ນີ້ເຈືອ ແຖວນີ້ ສີດໃສ່ໂລດ. ສີດໃສ່ໂລດ ຂັດເງົາເດ້. ໂອ້ ຄັກໆໆ ເໝາະສຳລັບຄົນລັກລົດ ແພງລົດໄດ້ນີ້ພີ່ນ້ອງເອີຍ. ໂດຍ. ນີ້ ຊິເຫຼື້ອມຕ່າງກັນດອກ. ເຮົາຕ້ອງເອົາ ມັນຊິບຳລຸງສີ ເຮົາເອົາຜ້າແບບອັນນຸ້ມໆເນາະ ມາແບບວ່າມາເຊັດແບບໃຫ້ມັນອັນນັ້ນ. ສີດລາໂລດ ສີດປັບໆ ສີດປັບໆໃສ່ໂລດ. ມັນຊິບຳລຸງນ້ຳສີດຳຄັກ. ດຳທຸ່ມໆ ເຫັນບໍ່? ຂັດເງົາ ແບບມາມາບາດນີ້. ຄັກເລີຍບາດນີ້. ຮະ ຄັກບໍ່? ໂດຍ. ຕົວນີ້ຊາໜ້ານີ້ ຂັດພວກອັນນີ້ ຮອຍເລັບແມວບໍ່? ແມວ ຂັດລົດຂ້ອຍນີ້ ຕອນໄປບູປ່າເຂົ້າບ້ານຫຍັງເກາະ ພວກນີ້ກໍລົບ ບ້ານອັນວັງເອີຍບໍ່? ບໍ່ເຂົ້າໄປອີກບໍ່ ບ້ານວັງເອີຍນະ? ບໍ່ໄດ້ເຂົ້າໄປເປັນປີແລ້ວຂ້ອຍ ຫົນທາງມັນແບບ ເປັນຈັ່ງໃດແດ່ ຊອກແຊກດີເດ້ ໄປບ້ານວັງເອີຍ ເຄີຍໄປບໍ່ເຈືອ? ເຄີຍຢູ່ ເຄີຍເຂົ້າບໍ່? ໂດຍ ທາງແວ່ບ້ານສະເກຫັ້ນເດ້ ເອີ ນັ້ນແຫຼະ ທາງ ເທື່ອໜຶ່ງເຂົ້າໄປ ໄປຫຍັງ? ໄປຫຼິ້ນຜູ້ສາວ ໂອ້ ຕອນນັ້ນ ຕອນຍັງບ່າວ ເອີ ຄິດວ່າຕອນ ທາງ ລ່າສຸດນີ້ນະ ທາງມັນຍາກອີ່ຫຼີ ເອີ ຕອນເປັນໄວລຸ້ນວ່າຊັ້ນຊະ ຕອນຍັງບໍ່ມີເມຍ ໂອ້ຍ ຄົນຮັກລົດພີ່ນ້ອງເອີຍເນາະ ໄດ້ເນາະ ບໍ່ວ່າໃຜແຫຼະ ຂອງໃໝ່ ຕົວນີ້ກາໜ້ານະ ເຮົາຕ້ອງເອົາຜ້າເຊັດ ເອົາອອກ ຜ້າອັນໂຕທີ່ວ່າມັນອັນນັ້ນເນາະ ໂອ້ຍ ເຫຼື້ອມ ເຫຼື້ອມເນາະ ງາມ ບາດນີ້ເງົາຄັກປານຫຍັງ ປານວ່າບໍ່ຢາກລອງ ນີ້ແຫຼະມັນເຄືອບສີເດ້ຕົວນີ້ນະ ໂດຍ ໂອ້ ຈາກທີ່ແບບສີບໍ່ຄ່ອຍອັນນັ້ນປານໃດ ກໍມັນກໍເຫຼື້ອມກໍເງົາຫັ້ນນະ ເອີ ຄືບາດນີ້ ຂ້ອຍກໍແລກແນວແລກຂັດຕະຫຼອດ ລຸ້ນໄປແລ້ວ ມັນໃໝ່ໆ ບໍ່ ລົດເຮົາໄປຕະຫຼອດເດ້ ເຮົາບໍ່ໄດ້ຢູ່ໝ່ອງເກົ່າເດ້ ຄັນວ່າເຮົາຂັດແລ້ວເຮົາບໍ່ໄດ້ໄປຄື ນີ້ບາງທີເຮົາໄປແລ້ວມັນກໍໄປປູປາປູຫຍັງ ເອີ ນີ້ເນາະ ຕ່າງເນາະ ເອີ ເງົາອີ່ຫຼີ ຍອມຮັບເລີຍ ງາມ ແບບວ່າມັນດຳດ້ານເດ້ນີ້ເນາະ ສົມມຸດວ່າດຳລ້ວນນີ້ຄືແບບແຮງຊິເຫັນແບບນີ້ນະ ນີ້ໆ ດຳແບບນີ້ນະ ຄືແບບເອົາມາສີດໃສ່ນີ້ແຮງເຫຼື້ອມມາບໆເລີຍພີ່ນ້ອງ ນີ້ເນາະ ຕ່າງເກົ່າແລ້ວເນາະ ຕະກີ້ດຳ ດຳຈາກຈາງໆ ເນາະ ນີ້ເດ້ ດຳແບບນີ້ນີ້ ນີ້ດຳແບບນີ້ ແຕ່ວ່າບັດນີ້ດຳແບບມັນດຳເຫຼື້ອມເດ້ ນີ້ເນາະ ເອີ ແຕກຕ່າງກັນຫຼາຍຢູ່ພີ່ນ້ອງເອີຍເນາະ ຄັກໆໆໆ ລອງໃສ່ເບາະເບິ່ງຫາ ລື່ນຂະໜາດໃດນີ້ ເຫັນບໍ່ ເຫັນບໍ່ ແຕກຕ່າງກັນເດ້ນີ້ ອັນນີ້ຢາກເຫຼື້ອມ ອັນນີ້ຢາກ ເຫັນບໍ່ ເວລາ ມັນຊິແບບດຳໆ ແບບດຳອັນນັ້ນເນາະ ດຳເສົ້າ ອອກ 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 ມັນກໍອອກຫັ້ນແຫຼະ ເພາະວ່າເຮົາເຄືອບເດ້ ອອກມັນກໍບໍ່ເຫຼື້ອມອີກ ອ້າວ ເຮັດໄດ້ ລອງເບິ່ງເຮີ້ຍເນາະ ເຫັນບໍ່ ດຽວອ້າຍເອົາໃຫ້ເລີຍກໍໄດ້ຕົວນີ້ ເດີ ໂດຍ ອ້າຍໃຫ້ເລີຍກໍໄດ້ ເພາະວ່າອ້າຍກໍບໍ່ຄ່ອຍໄດ້ຂັດປານໃດດອກ ດຽວໄປຊື້ໃໝ່ກໍໄດ້ ບໍ່ຄ່ອຍໄດ້ຂັດປານໃດ ໃຫ້ນ້ອງ ໂອ້ ລາວຊິບໍ່ຂັດ ລາວໄປລ້າງແລ້ວ ລາວຊິບໍ່ຂັດແລ້ວຂັດອີກບໍ່ ເນາະ ເວລາລ້າງແລ້ວ ມັນເງົາ ເດ້ ສີແດງ ຄວບໂລດ ສີແດງກະ ສີແດງກໍຂັດກໍໄດ້ ມັນກໍເຄືອບເງົາມັນຄືກັນ ເອີ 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 ສີເງົາ ແຕ່ວ່າສີດຳມັນຊິເຫັນຊັດ ເຮົາຕ້ອງເອົາຜ້ານຸ້ມໆມາລູບເພິ່ນ ໂດຍ ໂດຍ ໂອ້ ຂັດລົດແລ້ວນີ້ ຫາເຮັດຮົ້ວເຮັດຂັງລຳບາກ ພີ່ນ້ອງເອີຍ ເນາະ ຕ້ອງເອົາຜ້າ ອັນນີ້ ຕົວທີ່ວ່າມັນຕິດດຳໆ ຫັ້ນເນາະ ຢ່າງເຊັ່ນຢາງມະຕອຍເນາະ ໃຊ່ ເມື່ອວານນີ້ມັນດຳໆ ຈົນອອກແລ້ວບໍ່? ຢາງມະຕອຍແບບກັນລູກ ຕົວນີ້ກໍໄດ້ຕິ ກໍອອກເດ້ ໂດຍ ມັນຕ້ອງເອົາແພແບບອັນນັ້ນນະເນາະ ແຕ່ວ່າເຮົາມາລູບໆໆ ແຊ່ໄວ້ປະມານຈັກນາທີກໍ ແມ່ນ ປະມານ 1 ນາທີໄດ້ບໍ່? ໄດ້ ເຂົາບອກຢູ່ບໍ່? ແມ່ນ ແຊ່ໄວ້ປະມານນັ້ນ ຢາມັນອັນນີ້ ໃຫ້ມັນຊຶມກ່ອນເນາະ ແມ່ນ ເດ້ ມັນອອກແລ້ວເດ້ ຕ້ອງເອົາຜ້າ ຈາງແລ້ວເດ້ ແມ່ນ ຕ້ອງເອົາຜ້າໃຫ້ ຜ້ານີ້ມັນບໍ່ຢາກອອກປານໃດ ມັນນຸ້ມ ແມ່ນ ມັນນຸ້ມ ມັນນຸ້ມມັນນະ ນີ້ມັນກໍອອກຫຼາຍເຕີບແລ້ວ ເອີ ໂອ້ ເງົາສີແດງກັນເນາະ ຕ່າງກັນໄດ໋ ເຫັນບໍ່? ໂດຍ ເຫຼື້ອມມາບຕິ ເຫຼື້ອມມາບ ເຫັນຮອດຄົນ ໂອ້ ເອີ ເຄືອບເງົາເນາະ ເຄືອບເງົາເບິ່ງ ງາມແລ້ວບັດນີ້ພີ່ນ້ອງເອີຍເນາະ. ຢູ່ແຖວນີ້ມີແຕ່ລົດອັນນີ້ແຫຼະພີ່ນ້ອງເອີຍ ລົດເວັບເນາະ ເວັບບຽດພີ່ນ້ອງເອີຍເນາະ ເຂດແຖວເຊໂປນເນາະ ເພິ່ນນິຍົມໃຊ້ເນາະ ກັບອັນນ່າ ເວັບອີ່ຫຍັງ ເວັບໄອບໍ ເວັບອີ່ຫຍັງທີ່ເຂົາເຈົ້າອັນມັກຂີ່ຫາເຈືອງ ແຖວນີ້ນະ ແມ່ນ ເວັບອັນນັ້ນນະ ມັນມີຕາໝ່ອງນີ້ຫັ້ນນະ ມັນມີຕາໝ່ອງນີ້ນີ້ນະ ອັນນັ້ນເອັດຊາຍ ເນາະ ເອັດຊາຍບໍ? ແມ່ນ ແບບນັ້ນແຫຼະ ເຂົາເຈົ້າກໍນິຍົມໃຊ້ຢູ່ແຖວນີ້ນະ ພີ່ນ້ອງເອີຍເນາະ ແຕ່ວ່າລົດອັນນີ້ນະເຮັດຫຼາຍ ເວັບໂຕນີ້ນະ ພີ່ນ້ອງເອີຍເນາະ ເວັບອີ່ຫຍັງ ເຂົາເຈົ້າຮ້ອງ ເອັກບໍ? ນ້ອງສອນເພິ່ນໄປວຽກແລ້ວບໍ? ຈັກລາວໄປໃສບໍ່ເຫັນ. ຄືບອກວ່ານີ້ນັດກິນຊີ້ນງົວລາວວ່າ. ແມ່ນ ລາວກິນຊີ້ນງົວ ອັນນັ້ນ ຈັກໂມງ? ຊ່ຳນີ້ແຫຼະເຂົາກິນ. ແຕ່ຄືບໍ່ເຫັນລາວ. ເປັນບາງເຮືອນຄືກັນແຫຼະຖືກ ຄືເຈົ້າລາບຊີ້ນປົກເປກປົກເປກຢູ່ ຄືໄດ້ຍິນສຽງລາບຊີ້ນຢູ່. ມັນເປັນບາງເຮືອນຄືກັນຖືກ. ເຮືອນເຮົາບໍ່ມີ. ງານຫຍັງຫັ້ນນະ? ຄືແບບຕັ້ງຊື້ມາກິນລ້າໆນີ້ບໍ? ບໍ່ ແບບເຂົາເຈົ້າຂາຍດິນເດ້. ຮະ? ຂາຍດິນໃຫຍ່ ແລ້ວກໍເຂົາແຖມໃຫ້ງົວກິນ. ໂອ້ ແບບດິນແບບຕິດກັນກັບດິນເຂົາເຈົ້າ. ຄືແບບເຂົາເຈົ້າຂາຍດິນໄດ້ແບບນີ້ບໍ? ໂດຍ ຫຼືວ່າແນວໃດ? ເຂົາຂາຍດິນໃຫ້ແບບເຖົ້າແກ່ຫັ້ນນະ. ກັບເຖົ້າແກ່ ແລ້ວເຂົາເຈົ້າແຖມງົວໃຫ້ພ້ອມ. ໂດຍ ແຖມງົວ. ໂອ້ໂທ້ ທໍ່ນີ້ກໍຄ້າຍໆຄືກັນກັບເວັບ 100 ປີ 2025 ໄດ້ພີ່ນ້ອງເອີຍເນາະ. ໜ້າຊິໃສ່ກັນໄດ້ ເວັບອັນຢູ່ ຂາຍຢູ່ແຖວບ້ານເຮົານະ ມັນຊິແຕກຕ່າງກັນ ແຕກຕ່າງກັນໄດ໋ພີ່ນ້ອງເອີຍເນາະ. ໂອ້ ງາມແທ້ ຊິກ້າຂີ່ບໍ່ນີ້? ໂດຍ. ຮະ? ວ່າລືມ. ເງົາແວບ. ລືມຖາມວ່ານອນຫຼັບຢູ່ບໍ່ເມື່ອຄືນນີ້ນະ ອາເຈືອ? ບໍ່ໄດ້ນອນຊ້ຳ. ຮະ? ບໍ່ໄດ້ນອນ. ໂອ້ຍ ຄືວ່າຈັ່ງຊັ້ນ ເປັນໄດຄືບໍ່ໄດ້ນອນ? ນອນ ຫາກະນອນປະມານໄດ້ແຫຼະ 12 ໂມງນອນ ໃຫ້ມັນແຈ້ງໄວ ຢ່າຂັບລົດ. ໂອ້ຍເນາະ ຂ້ອຍຖາມເມຍເຈົ້າ ເຈົ້ານອນຫຼັບຢູ່ບໍ່? ເຈົ້າຝັນຫຍັງຢູ່ບໍ່? ບໍ່ຝັນ ລາວວ່າ ຂ້ອຍນອນຫຼັບຄັກ ລາວວ່າ. ບັດຜົວເພາະວ່ານອນບໍ່ຢາກຫຼັບວ່າຊັ້ນ ຢາກໃຫ້ມັນແຈ້ງໄວ ໆ. ໂດຍ ໃຫ້ມັນແຈ້ງໄວໆ ຢາກຂີ່ລົດ. ໂອ້ຍເນາະ ອີ່ຫຼີເດ້ ລົດຄັນແລກໃນຊີວິດນີ້ຄືແບບ ຂ້ອຍກໍແລກຊື້ລົດໃໝ່ ຂະໜາດລົດຖີບນະ ຍັງນອນບໍ່ຫຼັບເລີຍ ໄດ້ລົດຖີບມາໃໝ່ໆນະ. ນີ້ລົດຄັນນີ້ ຄືວ່າມື້ອື່ນຊິໄປເອົາລົດແຫຼະ ນອນບໍ່ຫຼັບມື້ນະ. ໂອ້ຍ ບໍ່ເປັນແຕ່ເຈົ້າ ຂ້ອຍກໍເປັນຄືກັນ. ໂດຍ ຕອນຂ້ອຍຊື້ໃໝ່ໆນະ ຂ້ອຍແຮ່ງສອງມື້ໂຫ ຄິດແລ້ວຄິດອີກ ຄິດ ໂອ້ຍ ນອນບໍ່ຫຼັບພີ່ນ້ອງ ຢາກໃຫ້ມັນຮອດໄວໆຫັ້ນນະ ຢາກໃຫ້ຮອດມື້ໄປຮັບລົດໄວໆ. ຕື່ນເຕັ້ນ. ມັນຕື່ນເຕັ້ນເດ້. ມັນຕ່າງກັນເລີຍເນາະ. ຕ່າງ ອັນນັ້ນມັນກໍຕ່າງເວີຍ. ໂອ້ ເຂັ້ມໆ ບາດນີ້ພີ່ນ້ອງເອີຍ ເຫຼືອມມາບເນາະ. ຢາງເກືອບໃໝ່ ຢາງເພິ່ນນີ້ກໍ ໂອ້ ຍັງແບບດອກ ແສນປາຍພຸ້ນເດ້. ໂດຍ. ແຕ່ວ່າໃຊ້ໄດ້ດົນ ປະຢັດເນາະ ເຊັດອັນນັ້ນມັນກໍຂຶ້ນໄດ້ນະ. ໂດຍ. ກໍບໍ່ຄ່ອຍໄດ້ໃຊ້ແລ້ວ ບໍ່ຄ່ອຍໄດ້ຂັດ. ເຈົ້າລ້າງແລ້ວກໍຂີ້ຄ້ານຕິ. ໄປຮ້ານແລ້ວກໍແລ້ວ ກະແນມເຂົາເຈົ້າມີອັນເຄືອບເງົາໃຫ້ກໍຄັກຢູ່ໃນຮ້ານກໍໄດ້. ເບິ່ງເບາະກ່ອນແປັບໜຶ່ງ. ຂວນນ້ອຍເລັກແມ່ຄືແມ່ຂວນນະ. ໂດຍ. ວ້າຍ ແມ່ນຫຍັງອັນນີ້? ນອນແພບເລິກພຸ້ນອອກ. ຊື່ອັນນັ້ນໄຂ່. ຮະ? ຢາກກິນ ຊິມັດແຂນເພິ່ນເມື່ອໃດຊະນີ້? ມັດລະບໍ່? ຮັບລະບໍ່? ບໍ່ ຍັງ. ຮັບແລ້ວເນາະ. ຮັບແລ້ວ ຕ້ອງຮັບເພິ່ນແຫຼະ ໄກ່ຕົວໜຶ່ງ ເນາະ. ໄກ່ຕົວໜຶ່ງແຫຼະ. ໄຂຂວັນແລ້ວກໍມາ ໂດຍ ຕ້ອນຮັບເພິ່ນແລ້ວເນາະ ມາຢູ່ນຳ ບໍ່ໃຫ້ເປັນເຫຼັກເປັນຄາງ ພາຫາເງິນຫາຄຳແລ້ວເນາະ ຂັບຂີ່ປອດໄພ. ເບິ່ງ ໂດຍ ເບິ່ງມື້ອື່ນກ່ອນວ່າຊິມັດບໍ່ແຂນ. ມື້ອື່ນບໍ່? ໂດຍ. ແມ່ນມື້ອື່ນກັບມື້ຮື. ຕ້ອນຮັບເພິ່ນແລ້ວແຫຼະ ມັດເພິ່ນເນາະ ໂດຍ ເພິ່ນມາຢູ່ນຳແລ້ວເດ້. ໂອ້ຍ ຄັກຫຼາຍພີ່ນ້ອງເອີຍ. ເອົາໄວ້ເນາະ ເດີ ຕົວນີ້ເດີ ແຕ່ຕົວກະໜ້າອາດຈະເອົາກັບກະໜ້າ. ໂດຍ. ຂ້ອຍຊິເອົາໄປຂັດຂົນແມວບໍ່? ຂັດຂົນແມວຂ້ອຍ ມັນລຸຍປ່າແລ້ວ ມັນເປັນຮອຍໄມ້ຂີດເດ້. ໂດຍ. ລົບຕົວນີ້ມັນເຊົາ. ໂດຍ. ຮຽບຮ້ອຍ ເອົາໄວ້ໂລດໄປເຄືອບ ນັ້ນພາມ ໄປຂີ່ຢູ່ແຖວບ້ານເຮົາ ເຈົ້າວ່າຄັກບໍ່ຈັກເນາະ ບໍ່ຄ່ອຍມີເດ້ຢູ່ບ້ານ ແມ່ນ ບໍ່ມີເລີຍເດ້ ແບບນີ້ນະ. ຂີ່ກໍຊິຄັກຢູ່ເດ້ ໄປເມືອໄຮ່ເມືອນາເນາະ. ຂີ່ເຂົ້າໃນເມືອງບໍ່ໄດ້. ແມ່ນ ເອົາແບບ ຂີ່ໃນເມືອງແມ່ນຕຳຫຼວດຫວານຍິ້ມໃສ່ແລ້ວ ຍິ້ມຫວານຢູ່ແລ້ວ. ເນັ້ນເອົາຂີ່ໄປໄຮ່ໄປນານະ ແບບວ່າບໍ່ຕ້ອງເຂົ້າເມືອງ ຫຼືວ່າຕິດພວງຊາເລັງກໍໄດ້ຂໍເນາະ. ເອົາຄັກຢູ່ເດ້ ມັນທົນດີ. ເຈົ້າຊິກ້າເຮັດຕິເນາະ ໃໝ່ອຽມຄັກປານຫຍັງ. ພໍໂຕ ສຽງຜັກລາບປຸບປັບປຸບປັບຢູ່ ເນາະ. ໄປແລ້ວເດ້ ເຮົາກໍໄດ້ ຫິວເຂົ້າແລ້ວເນາະ. ໂດຍ. ຫິວເຂົ້າແລ້ວ ຫາກິນເຂົ້າກ່ອນນ້ອງເອີຍ. ສະບາຍດີ. ຢູ່ດີມີແຮງ ດີໃຈນຳ. ດູແລຮັກສາເອົາເດີ. ໂດຍ. ຢູ່ເຮົານານ ສຳຄັນຄືນ້ຳມັນເຄື່ອງ. ແມ່ນ ແມ່ນ ຕ້ອງໄປປ່ຽນໂລດເນາະ. ຊື້ນ້ຳມັນເຄື່ອງ ປ່ຽນໃສ່ເອົານ້ຳມັນ ຫານ້ຳມັນທີ່ຂອງແທ້ແດ່ແຫຼະ. ແມ່ນ ແມ່ນ ແມ່ນ. ໃສ່ລົດໃສ່ເຮົາ ມັນຈະດີ. ໂດຍ. ມີຄຸນນະພາບແດ່ເນາະ. ໂອເຄ ພີ່ນ້ອງເອີຍເນາະ ປະມານນີ້ເນາະ. ຜູ້ຂ້າຂີ່ເນາະ ມະເຂືອຖະໜອມ ຂີ່ໄປເອົາຟືນເດີ. ບໍ່ແຫຼະ. ບໍ່ໄຫວແລ້ວ ໄປເອົາຟືນ ຕ້ອງເອົາອີ່ເຖົ້າພຸ້ນແຫຼະ ໂອ້ ເນາະ. ໂອ້ ຄັກໄດ໋ພີ່ນ້ອງ ພາເງິນທາງຄຳໄດ້ຕົວນັ້ນ. ໃຫ້ມັນຢູ່ແບບນີ້ກໍຢ້ານມັນອັນນັ້ນ. ເວລາໄວ້ລົດໄວ້ໃສຄືນນະ? ຢູ່ຫ້ອງນ້ຳ. ລັອກໄວ້. ເດ້ ລາວອັນນັ້ນເມຍຮຽບຮ້ອຍແລ້ວ. ໂດຍ. ພໍດີເລີຍ ເຂົາວ່າລາວມີຫ້ອງນ້ຳ ແລະ ລົດຈັກມາພໍດີເລີຍ ແບບມັນກະເໝາະເຈາະເລີຍເດ້ພີ່ນ້ອງເອີຍເນາະ. ດຽວຖືໄປອັນໜຶ່ງເບິ່ງ ມັນຍັງບໍ່ຄັກຈັ່ງໃດຈັ່ງໜຶ່ງນະ. ເຈົ້າຊິເຮັດຫຍັງ? ໂດຍ. ເຈົ້າຊິຂັດຕີນມັນ. ໂອ້ ຕີນມັນແຮງເກືອບບໍ່ມາບ. ຄັກຢູ່ເນາະ ເຫຼື້ອມເນາະ. ສີດຳແມັບເລີຍບາດ ວ່າຈະຂ້າງກະ ລໍ້ນິ້ວນີ້ເຫຼື້ອມຄັກ ຂ້ອຍມັກແບບໜຶ່ງ ລໍ້ນິ້ວນີ້ ຄືແບບຂີ່ຍາມນີ້ນະເໝາະແລ້ວ ລໍ້ນິ້ວນະ ແຕ່ວ່າຍາມຝົນ ແບບເຮົາ ຖ້າເຮົາບໍ່ດຸນະ ບໍ່ດຸລ້າງ ມັນກະເຂົ້າສະໜິມພີ່ນ້ອງ ແຕ່ມັນກະບໍ່ໄດ້ເຂົ້າໄວປານນັ້ນດອກ ຄືລົດຂ້ອຍຄືກັນນະ ອັນ 5 ປີເດ້ ມັນກະຍັງທຳມະດາຢູ່ ສະໜິມກະບໍ່ໄດ້ເກາະປານໃດ ແຕ່ຄຸມື້ນີ້ຂ້ອຍຂີ້ຄ້ານລ້າງ ອັນ ມັນກະຄືທີ່ເຫັນຫັ້ນແຫຼະ ເກົ່າ ແປັບ. ເອົາ ເຫຼື້ອມ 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 ຄັກລະ ແຕ່ວ່າ ງາມແລ້ວ ຄົນຂາຍລົດເພິ່ນສະຫຼາດນີ້ຕ້ອງເອົາໂຕນີ້. ໂດຍ. ເວລາໄປຂາຍລົດມັນເງົາງາມ. ໂດຍ. ແມ່ນ ແມ່ນ. ເບິ່ງລູກຄ້າເຫັນ ໂອ້ ແທ້ນີ້. ນະ. ຄັກຕິ. ໂອ້ ແຮງຄັກກວ່ານີ້ ຍ້ອມຕິ. ເວລາປິດ ປິດເລີຍ ປິດມັນບີບອອກໝຸນຕົວນີ້. ໂດຍ. ເວລາບີບແລ້ວກໍ ເວລາເຮົາຊິໃສ່ເຮົາກໍເປີດເອົາ. ໂດຍ. ເອົາ ໂອເຄເນາະ. ໂດຍ. ໂດຍ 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 ໄປ ໄປ ໄປຫາກິນເຂົ້າກ່ອນ. ສະບາຍດີ. ໂດຍ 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 ໂດຍ. ໂດຍ. ເກັບໄວ້ເນາະ ບຸນຊິ ດີໃຈ ດີໃຈ ດີໃຈກັບອາເຈືອງເພິ່ນ. ຊື້ມາຫຼາຍຢູ່ ແຕ່ໂຕຄັດ ໂຕຄັດນີ້ມີຟອງດຽວກັບມັນ. ໂອ້ຍ ຄັດ ແບບວ່ານີ້ພີ່ນ້ອງເອີຍເນາະ ດີໃຈນຳເວລາ ເອົາໃສ່ນີ້ໄດ້ບໍ່? ໄດ້ບໍ່? ມັນບໍ່ ອັນ ໂອ້ ບໍ່ໄດ້ ມັນຕື່ນເນາະ. ເອົາ ຂັດລົງໄປ. ໄປ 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 ປະລະບາດນີ້ ປະລະບາດນີ້ ໃຫ້ເພິ່ນຂັດເນາະ ຂັດລົດຂັດລາງເພິ່ນກ່ອນເນາະ ພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ ຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງເນາະ. ອາເຈືອງວ່າໄດ້ລົດໃໝ່ ນອນຈົນບໍ່ຫຼັບ ພີ່ນ້ອງເອີຍເນາະ ເພິ່ນວ່າເນາະ ຢາກໃຫ້ມັນແຈ້ງໄວໆ ເພິ່ນວ່າ. ເອົາ ຂອບຄຸນຫຼາຍໆ ພີ່ນ້ອງ ພົບພໍ້ກັນຄລິບໜ້າເດີ ສະບາຍດີພີ່ນ້ອງ.